ຜະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ລົງຊຸກຍູ້ປຶກສາຫາລື ເພີ່ມທະວີການຄຸ້ມຄອງ ແລະ ມາດຕະການແກ້ໄຂບັນຫາການຊື້ຂາຍໂລຫະເສດຢູ່ເມືອງຈັນທະບູລີ ໃຫ້ດຳເນີນທຸລະກິດຖືກຕ້ອງຕາມກົດໝາຍ ແລະ ລະບຽບການ. ກອງປະຊຸມຈັດຂຶ້ນໃນວັນທີ 27 ມິຖຸນາ 2025 ທີ່ປົກຄອງເມືອງຈັນທະບູລີ ໂດຍການເປັນປະທານຮ່ວມຂອງທ່ານນາງ ໄຊນາລອນ ຈຸນດາລາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ທ່ານ ດວງຕາ ສຸລິວົງ ເຈົ້າເມືອງຈັນທະບູລີ, ມີຄະນະສະເພາະກິດຂັ້ນນະຄອນຫຼວງ, ຂັ້ນເມືອງ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ໄຊນາລອນ ຈຸນດາລາ ໄດ້ກ່າວວ່າ ການລົງຊຸກຍູ້ປຶກສາຫາລື ການເພີ່ມທະວີການຄຸ້ມຄອງ ແລະ ມາດຕະການແກ້ໄຂບັນຫາການຊື້ຂາຍໂລຫະເສດຢູ່ເມືອງໃນຄັ້ງນີ້ ກໍເພື່ອຈັດຕັ້ງປະຕິບັດຕາມຄຳສັ່ງເລກທີ 14/ຈນວ ລົງວັນທີ 24 ກໍລະກົດ 2024, ຄຳສັ່ງວ່າດ້ວຍການເພີ່ມທະວີການຄຸ້ມຄອງ ແລະ ມາດຕະການແກ້ໄຂບັນຫາຊື້ຂາຍໂລຫະເສດຢູ່ນະຄອນຫຼວງວຽງຈັນ, ເວົ້າລວມເວົ້າສະເພາະ ກໍຄືພາຍໃນເມືອງຈັນທະບູລີ ໃຫ້ດຳເນີນທຸລະກິດຖືກຕ້ອງຕາມກົດໝາຍ ແລະ ລະບຽບການ, ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດມາດຕະການຕໍ່ຜູ້ລະເມີດຢ່າງເຂັ້ມງວດ, ທັງເປັນການແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເປັນຕົ້ນແມ່ນບັນຫາການລັກລອບເອົາວັດຖຸສິ່ງຂອງທີ່ເປັນໂລຫະຂອງສາທາລະນະ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອນຳໄປຈຳໜ່າຍໂດຍບໍ່ໄດ້ຮັບອະນຸຍາດ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມກໍໄດ້ຮ່ວມກັນປຶກສາຫາລື, ແລກປ່ຽນຄຳຄິດຄຳເຫັນ, ການດຳເນີນກວດກາ ແລະ ແກ້ໄຂບັນຫາການຊື້ຂາຍໂລຫະເສດທີ່ບໍ່ໄດ້ຮັບອະນຸຍາດຢູ່ເມືອງໃຫ້ສຳເລັດ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ລົງພື້ນທີ່ບັນດາຮ້ານຊື້ຂາຍໂລຫະເສດ ເພື່ອກວດກາ ແລະ ແກ້ໄຂບັນຫາຊື້ຂາຍໂລຫະເສດທີ່ບໍ່ໄດ້ຮັບອະນຸຍາດ, ກວດກາການຊື້ຂາຍເຫຼັກຂົວ, ເຫຼັກຕະປູ, ນ້ຳຊົນລະປະທານ, ຝາປິດຫ້ອງນ້ຳສາທາລະນະ, ຊິ້ນສ່ວນເສົາໄຟຟ້າ, ທອງສາຍໄຟຟ້າ, ກົງເຕີນ້ຳປະປາ, ກົງເຕີໄຟຟ້າ ແລະ ອື່ນໆທີ່ເປັນຂອງລັດ. ໂອກາດນີ້, ທ່ານນາງ ໄຊນາລອນ ຈຸນດາລາ ຍັງໄດ້ຝາກເຖິງຄະນະສະເພາະຂັ້ນເມືອງ, ອົງການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເພີ່ມທະວີຄວາມເປັນເຈົ້າການໃນການແກ້ໄຂບັນຫາການຊື້ຂາຍໂລຫະເສດທີ່ດຳເນີນທຸລະກິດບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ, ແລ້ວລາຍງານການຈັດຕັ້ງປະຕິບັດວຽກງານດັ່ງກ່າວ ໃຫ້ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນເປັນແຕ່ລະໄລຍະ ເພື່ອລາຍງານອົງການປົກຄອງນະຄອນຫຼວງຊາບຢ່າງເປັນປົກກະຕິ, ແນໃສ່ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ.